30 ຕົ້ນເລີຍນະ ປູກບັກສະຫຼອຍ 30 ຕົ້ນ. ຮາໂລ ສະບາຍດີ ມາແລ້ວ ມາແລ້ວ ສະຫວ່າງ Channel ພີ່ນ້ອງ. ມື້ນີ້ເຮົາຊິມາຖ່າຍຣີວິວຫຼັງບ້ານໃຫ້ເບິ່ງວ່າ ດຽວນີ້ເຮົາປູກຫຍັງແດ່ແລ້ວ ເພາະວ່າຝົນຕົກມື້ນີ້ຫົກເຈັດມື້ຊ້ອນພີ່ນ້ອງ ຫາກໍມາຢຸດມື້ນີ້ໜ້ອຍໜຶ່ງນີ້ເດ້ ມີແດດລະ. ເອົາ ຕາມເບິ່ງ ເຮົາຊິຖ່າຍໃຫ້ເບິ່ງວ່າເຮົາມີປູກຫຍັງແດ່ແລ້ວເນາະ ຢູ່ຫຼັງບ້ານເຮົາ. ຕາມມາດູເລີຍຄັບຜົມ. ເລີ່ມຈາກເບື້ອງຂວາມືພີ່ນ້ອງ ເລີ່ມປູກແລ້ວນີ້ພຸ້ນ ຜັກແພວປູກແລ້ວພີ່ນ້ອງພຸ້ນ ຜັກແພວ ໝາກພິກ ໝາກພິກ ໝາກເຂືອເປາະ ເຮົາເລີ່ມລົງສະໜາມແລ້ວພີ່ນ້ອງ. ນີ້ ມີລົງສະໜາມແລ້ວ ເບິ່ງຊ້າໆໄປນຳກັນພີ່ນ້ອງເດີ. ນີ້ ມີພິກ ມີໝາກເຂືອເປາະ ອັນນີ້ແມ່ນໂຫລະພາພີ່ນ້ອງ ນີ້ໂຫລະພາ ເຮົາຊື້ມາຈາກຮ້ານຝຣັ່ງ ໂຫລະພາພີ່ນ້ອງ. ນີ້ ເບື້ອງນີ້ ທາງໃນນີ້ລະແມ່ນມິ້ນ ຫຼືວ່າຫອມສະລະແໜ່ພີ່ນ້ອງ ມັນຂຶ້ນເອງ ແປວ່າຮອດສະໂນ ຫຼືວ່າຫິມະປ່ວຍລະຂຶ້ນເອງ. ນີ້ຫອມສະລະແໜ່ພີ່ນ້ອງ ມິ້ນງາມແທ້ງາມມາພຸ້ນນະ. ຕໍ່ໄປແຈນັ້ນແມ່ນກະທຽມນີ້ ລືມຖ່າຍເບິ່ງ ນີ້ແມ່ນກະທຽມທີ່ວ່າເຮົາປູກໄວ້ແຕ່ເດືອນ 10 ປີກາຍນີ້ເນາະ. ຫຼັງຈາກວ່າມັນຊິເລີ່ມໜາວແລ້ວ ມາດາມເອົາຫົວມາຝັງດິນໄວ້ພີ່ນ້ອງ ລາວແກະເປັນກີບເປັນກີບມາຝັງລົງໄວ້ລະ ສະໂນຕົກເຕັງໄວ້. ບັດນີ້ເວລາຫິມະເປື່ອຍອອກມານີ້ພີ່ນ້ອງ ມັນຂຶ້ນເອງພີ່ນ້ອງ. ບັດນີ້ມັນຂຶ້ນມາງາມແທ້ງາມມາພຸ້ນ. ນີ້ກະທຽມເດີຄັບຜົມ ນີ້ນະ ນີ້ກະທຽມພີ່ນ້ອງ. ເລາະໄປເບິ່ງແຈນັ້ນບັດນີ້ພຸ້ນ ມາເບິ່ງແຈໝາກຖົ່ວ ປູກຫຼືຍັງໝາກຖົ່ວ? ຍັງບໍ່ໄດ້ປູກເທື່ອ ໝາກຖົ່ວຍັງບໍ່ໄດ້ປູກເທື່ອພີ່ນ້ອງ ມີແຕ່ຄ້າງ. ເຮົາເອົາໝາກແຕງມາລົງ ເອົາໝາກແຕງຈິງບ້ານເຮົາມາລົງ. ໂອ້ຍ ມັນໜາວຊິຕາຍແລ້ວ ໝາກແຕງກໍໄດ້ພີ່ນ້ອງ ຫັ້ນເດ້ ນ້ອຍໆໜຶ່ງ. ໂຕນີ້ຫອມບົ່ວ ຫຼືວ່າຜັກຫອມ ຂຶ້ນເອງພີ່ນ້ອງ. ນີ້ກໍໄດ້ນີ້ ຫົວມັນຝັງດິນຢູ່ແຕ່ປີກາຍນີ້ນະ. ປຶບ ນີ້ມາແຖວນີ້ປຶບພີ່ນ້ອງ ປະມານນີ້. ອັນນີ້ກຳລັງເລີ່ມ ອັນນີ້ຜັກຄາວທອງ ຜັກກາດ ທີ່ວ່າມັນເກີດຂຶ້ນເອງພີ່ນ້ອງ ເພາະວ່າໃບໝາກມັນຫຼົ່ນລົງປີກາຍນີ້ ມັນຂຶ້ນເອງ. ນີ້ຜັກຄາວທອງນີ້ຍັງບໍ່ຂຶ້ນເທື່ອ ຍັງບໍ່ມີຫຍັງຂຶ້ນດີເທື່ອພີ່ນ້ອງ. ນີ້ກຳລັງຊິເລີ່ມນີ້ ເພາະວ່າມັນຝົນຕົກຈັກມື້ພີ່ນ້ອງ ກໍເຈັດແປດມື້ຊ້ອນ. ໂອ້ ຝົນຕົກແທ້ຕົກວ່າພີ່ນ້ອງ. ນີ້ ມື້ນີ້ມີແສງແດດມື້ນີ້. ເອົາ ໄປເບິ່ງຟາກນັ້ນພຸ້ນ ຫຍ້າເຮົາຕັດທິດແລ້ວນີ້ພີ່ນ້ອງ ຍາວອີກລະ ຊິໄດ້ຕັດອີກເດີນີ້. ໂອ້ ພຸ້ນນະ ມາເບິ່ງຟາກເບື້ອງຂວາມືເບື້ອງນີ້ພີ່ນ້ອງ. ບັດນີ້ເຮົາປູກຫຍັງແດ່ ປຶບ ທາງນີ້ເຮົາກໍປູກແລ້ວ. ນີ້ເບື້ອງນີ້ ເບື້ອງຂວາມືເຮົານີ້ ໝາກພິກຄືກັນພີ່ນ້ອງ. ເພິ່ນເລີ່ມລົງພິກແລ້ວ ລົງພິກ ລົງມະເຂືອເປາະເປັນຊາຍແລ້ວພີ່ນ້ອງ. ຟາກນີ້ກໍໄດ້ນີ້ ນີ້ກໍແມ່ນເບິດແລ້ວນີ້ພຸ້ນ ພຸ້ນ. ອັນນີ້ແມ່ນໝາກພິກ ມະເຂືອເປາະ ອັນນີ້ແມ່ນເບ້ຍໝາກສະລອຍ ເຮົາເອົາມາປູກໄວ້ນີ້ ແລ້ວເຮົາໄປບົງ. ໝາກສະລອຍເຮົາກໍປູກແລ້ວ ຈັກໜ້ອຍເຮົາຊິໄປຖ່າຍໃຫ້ເບິ່ງພີ່ນ້ອງວ່າເຮົາປູກໄດ້ອາທິດໜຶ່ງລະ ໝາກສະລອຍກໍໄດ້ເນາະ. ນີ້ ອັນນີ້ບັນຍາກາດໃຫ້ເບິ່ງ ທາງບັນຍາກາດຫຼັງບ້ານ. ໂອ້ ຫຍ້າຍາວອີກແລ້ວພີ່ນ້ອງເອີຍ. ເມື່ອຍ ມື້ໃດມັນແດດດີໆ ເຂົາຊິໄດ້ຕັດກ່ອນ ມັນຝົນຕົກ ພື້ນດິນມັນຍັງປຽກຢູ່ພີ່ນ້ອງ ອັນນີ້ມັນຍັງຊຸ່ມຢູ່. ນີ້ ອັນນີ້ນະ ຄ້າງໝາກຖົ່ວ ໝາກຖົ່ວເຮົາຍັງບໍ່ໄດ້ປູກເທື່ອພີ່ນ້ອງ. ນີ້ ອັນນີ້ມັນຄ້າງໝາກຖົ່ວເດ້ ມາດຕະຖານໃນກຸ່ມໄດ້ເປັນ 10 ປີພຸ້ນລະນີ້. ເບິ່ງ ມາເບິ່ງ ມາເບິ່ງທາງຫຼັງໂຕນີ້ ເຮົາກະທຸກໆປີທາງຫຼັງບ່ອນນີ້ແມ່ນເຮົາປູກ ອັນນີ້ເຮົາປ່ອຍໃຫ້ຫອມຂຶ້ນພີ່ນ້ອງນີ້. ເຮົາວ່າຊິປູກເຂົ້າໂພດ ບໍ່ປູກດອກ ມັນບໍ່ມີແດດເຂົ້າມາ ເລີຍປ່ອຍໃຫ້ຫອມຂຶ້ນໂຕນີ້ ຜັກຫອມ ສະລະແໜ່ຫຍັງ ມັນຂຶ້ນຢູ່ນີ້. ນີ້ ແຖວນີ້ໄປຮອດພຸ້ນ ເຮົາປູກໝາກສະລອຍເປັນແຖວໄປບໍ່ຂຶ້ນພີ່ນ້ອງນີ້ພຸ້ນ ຈົນໄປຮອດບ້ານນະພຸ້ນລະພຸ້ນ ແຕ່ວ່າມັນບໍ່ຂຶ້ນ ເຮົາຊິເອົາມາບົງໃສ່ໃໝ່ກ່ອນຈັກໜ້ອຍກ່ອນ ເພາະມັນຍັງບໍ່ຂຶ້ນບໍ່ຈັກແຖວນີ້ ໝາກສະລອຍເຮົານີ້. ແຕ່ວ່າມີອີກ ໂຕນີ້ຍາວໄປນີ້ ເຮົາກໍປູກ 100 ຕົ້ນພີ່ນ້ອງ ຈົນຈຳພຸ້ນນະ ພຸ້ນ ພຸ້ນລະ ພຸ້ນ ພຸ້ນ ເຮົາຈົນຈຳບ້ານເຮົາພຸ້ນລະ. ແຕ່ວ່າເຮົາປູກແຖວດຽວ ແຖວລະສາມຕົ້ນ ສາມຕົ້ນ ສາມຕົ້ນໄປ ຍັງບໍ່ຂຶ້ນ ຂຶ້ນກະປິດກະປອຍ. ແຕ່ວ່າເຮົາຊິໄປຖ່າຍບ່ອນໜຶ່ງເຮົາປູກ ມັນຢູ່ຂ້າງຫຼັງບ້ານເຮົາອີກນີ້ ຕາມມາບັດນີ້ ມາຕາມມາເບິ່ງບ່ອນນີ້ເພິ່ນປູກຫຍັງເດ ລະຖັງນີ້ ປີກາຍນີ້ປູກຜັກບຸ້ງຫຍັງ. ໂອ້ ອັນນີ້ໃບຊະພູ ຫຼືວ່າໃບນາງເລີດ ເຮົາຫາກໍເອົາມາບົງໃສ່ພີ່ນ້ອງ. ອັນນີ້ຜັກແພວ ເຮົາຊື້ມານີ້ ເຫັນບໍ່ ຜັກແພວ. ອັນນີ້ແຫຼະແມ່ນໃບແມງລັກ ຫຼືວ່າຜັກຕູພີ່ນ້ອງ. ໂອ້ຍ ເກືອບຕາຍ ມັນໜາວເປັນທິດພີ່ນ້ອງ. ນີ້ເຮົາຊື້ມາຈາກຕະຫຼາດຝຣັ່ງໄດ໋ນີ້ນະ ນີ້ ຜັກແພວນີ້ກໍສາມສີ່ເຕົ້າ. ອັນນີ້ເຮົາກ້າຫຍັງ ອັນນີ້ກ້າບັກຖົ່ວພີ່ນ້ອງ. ບັດນີ້ເຮົາຊິໄປຖ່າຍໝາກສະລອຍເຮົາໃຫ້ເບິ່ງພີ່ນ້ອງ. ເອົາຕາມມາເບິ່ງໝາກສະລອຍເຮົາ. ນີ້ ມາເຖິງສວນໝາກສະລອຍເຮົາແລ້ວພີ່ນ້ອງ. ຢູ່ນີ້ເຮົາໄວ້ແຕ່ 100 ກວ່າຕົ້ນພີ່ນ້ອງ. າໃສ່ຂຸມລະສາມ ລະສາມ ພີ່ນ້ອງ ນີ້ ສາມ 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 ແລ້ວເວລາບາດນັ້ນເຮົາຄ່ອຍໆຢອນອອກ ຖ້າຕົ້ນໃດມັນບໍ່ງາມແລ້ວເຮົາເອົາອອກນີ້. ອັນນີ້ແມ່ນສວນໝາກສະລອຍເຮົາ ພີ່ນ້ອງ ເຮົາຢູ່ຫຼັງບ້ານເຮົານີ້ລະນີ້ ນີ້. ອັນນີ້ແມ່ນສະອາບນ້ຳລູກສາວແຕ່ເກີດໃໝ່ໆພຸ້ນ ຝັງດິນໄວ້ເລີຍ ຄ້ານຍົກຂຶ້ນ ພີ່ນ້ອງ ຍົກບໍ່ຂຶ້ນ. ຢູ່ໃນກໍ 30 ຕົ້ນເດ້ນະ ປູກໝາກສະລອຍ 30 ຕົ້ນຢູ່ໃນນະ ພີ່ນ້ອງ ນີ້ກຳລັງຂຶ້ນນີ້. ອັນນີ້ເຮົາປູກໄດ້ອາທິດໜຶ່ງແລ້ວ ພີ່ນ້ອງ ນີ້ມັນກຳລັງຂຶ້ນ ແຕ່ວ່າພຸ້ນລະ ອີກທິດສອງທິດມັນຍາວຈັກຄືບໜຶ່ງ ແລ້ວເຮົາຊິມາຖ່າຍໃຫ້ເບິ່ງໃໝ່ ພີ່ນ້ອງ ນີ້ເດ້ ມັນກຳລັງພົ້ນຂຸມຂຶ້ນມາ. ກໍຍັງດີຕອນເຮົາປູກ ຄັນຝົນຕົກຕະຫຼອດກໍໂຊກດີເດ້ ພີ່ນ້ອງ ກໍດີໄປແນວໜຶ່ງນີ້. ແຕ່ຄັນໂຕໃດມັນບໍ່ງາມແລ້ວ ເຮົາຊິຢອນອອກ ຢອນອອກ ເຮົາຊິເອົາໂຕປຸງໂຕໃໝ່ມາໃສ່ນີ້. ກຳລັງຂຶ້ນນີ້ ໝາກສະລອຍນະຄັບຜົມ ນີ້ນະ ໝາກສະລອຍ ໝາກນ້ອຍໆເດີ ພີ່ນ້ອງເດີ ບໍ່ແມ່ນໝາກໃຫຍ່ເດ້ ໂຕນີ້ໝາກນ້ອຍໆ ເຂົາ ພາສາລາວເອີ້ນໝາກສະລອຍນີ້ນະ. ຈັກພາສາໄທເຂົາເອີ້ນຫຍັງ ເຮົາບໍ່ຮູ້ ເອີ້ນເຂົ້າໂພດນ້ອຍບໍ? ຄົນໄທນີ້ໄມ່ຮູ້ຈັກ. ອ້າວ ໃຫ້ເບິ່ງ ອັນນີ້ແມ່ນໝາກສະລອຍເດີ ພີ່ນ້ອງ ນີ້ສະລອຍຄັບຜົມ. ຈາກໄປເບິ່ງສວນໝາກສະລອຍ ແລ້ວກໍມາຊົມລອບໆສວນບ້ານຫຼັງບ້ານເຮົາເນາະ ຍັງບໍ່ທັນມີຫຍັງເທື່ອ ພີ່ນ້ອງ ເພາະວ່າມັນກໍຫາຊິເລີ່ມຮ້ອນເດືອນນີ້ນີ້ ກໍບໍ່ຮ້ອນດີຊ້ຳ ທິດນີ້ເບິດທິດເຢັນ ກໍເລີຍວ່າຍັງບໍ່ມີຫຍັງຂຶ້ນງາມເທື່ອ. ເຮົາຢາກຣີວິວໃຫ້ເບິ່ງຊື່ໆ ພີ່ນ້ອງ ຣີວິວໃຫ້ພີ່ນ້ອງເຮົາເບິ່ງຊື່ໆວ່າ ປະມານນີ້ຊັ້ນນີ້ນະ. ເອົາ ບັດນີ້ມາຕິດຕາມກັນໄປຍາວໆ ວ່າເຮົາມາຕິດຕາມເບິ່ງເນາະ ພີ່ນ້ອງເນາະ. ລວມຫຼັງບ້ານເຮົາພີ້ ເຮົາຢືນຢູ່ເຮືອນນ້ອຍພີ້ລະ ພີ່ນ້ອງ ພີ້ ຖ່າຍໄປພຸ້ນ ຮອດເຮືອນແລ້ວພຸ້ນລະພຸ້ນ. ໂອ້ ໂຕະບາບີຄິວເຮົາກໍຕຽມພ້ອມແລ້ວ ຊິຍາມຮ້ອນແລ້ວເດເນາະ ນີ້ພຸ້ນ. ເອົາ ເຮົາຊິຂຶ້ນໄປຖ່າຍທາງເທິງລົງມາໃຫ້ເບິ່ງວ່າ ບັນຍາກາດພາບລວມພຸ້ນ ເສື້ອຜ້າຕາກຊະຢູ່ ພີ່ນ້ອງ ມັນຝົນຕົກເດ້ ມັນບໍ່ແມ່ນເສື້ອຜ້າດອກ ຜ້າເຊັດໂຕະເຊັດຕັ່ງເຂົາລະນີ້ນະ ພຸ້ນ ມັນປຽກ. ອັນນີ້ເອົາຄຸມບາບີຄິວໄວ້ນີ້ນະ. ໂອ້ ບາບີຄິວຊິໄດ້ຊື້ໃໝ່ແລ້ວ ພີ່ນ້ອງເອີຍ ພຸ້ນ ເອົາຜ້າມາຄຸມບາບີຄິວໄວ້ເດ້ນີ້ພຸ້ນ. ອັນນີ້ກໍຜ້າເຊັດໂຕະ ພີ່ນ້ອງ ນີ້ນະ ນີ້ພາບລວມ. ເອົາ ເຮົາຊິຂຶ້ນທາງເທິງຖ່າຍພາບລວມໃຫ້ເບິ່ງ ພີ່ນ້ອງ ບັດນີ້ ໂອ້ ມາຂຶ້ນທາງຫຼັງ ທີ່ມາເບິ່ງພາບລວມໄປເບິດສວນຫຼັງບ້ານເຮົາ ພີ່ນ້ອງເນາະ. ນີ້ພາບລວມທາງໄກ ພີ່ນ້ອງ ເບື້ອງຊ້າຍນີ້ແມ່ນຄ້າງໝາກຖົ່ວ ພີ່ນ້ອງເອີຍ ທາງກາງນີ້ແມ່ນໂຕະບາບີຄິວນີ້ນະພຸ້ນ. ບັດນີ້ເບື້ອງຂວາມືມານີ້ ບັດນີ້ພຸ້ນ ເບື້ອງຂວາມືມານີ້ແມ່ນຕົ້ນຜັກຕົ້ນຫຍ້າ ເຮົາໄປຮອດພຸ້ນລະ ຮອດປ່າພຸ້ນ ພຸ້ນ ພຸ້ນ ພຸ້ນນະ ພຸ້ນ. ນີ້ເບິ່ງພາບ ບັດນີ້ເຮົາຊິໄປເບິ່ງຕົ້ນມະຍົມ ຕົ້ນມະກູດ ຕົ້ນກະຖິນ ທີ່ວ່າເຮົາເອົາອອກມາເນາະ ພີ່ນ້ອງເນາະ. ເຮົາຊິໄປເບິ່ງຕົ້ນມະຍົມ ພີ່ນ້ອງ ຕົ້ນມະຍົມ ຕົ້ນມະກຮູດ ຫຼືຕົ້ນໃບຂີ້ຫູດ ພີ່ນ້ອງເນາະ ແລ້ວກະຕົ້ນກະຖິນ ທີ່ວ່າເຮົາເອົາອອກຈາກໃນເຮືອນ ເອົາມາໄວ້ນອກບ້ານ ແລ້ວມັນເປັນຈັ່ງໃດ. ຕາມມາເບິ່ງ ເຮົາຊິຖ່າຍໃຫ້ເບິ່ງໜ້ອຍໜຶ່ງ. ແລກປຶບ ຕົ້ນໝາກຍົມ ພີ່ນ້ອງ ນີ້ ພີ່ນ້ອງຄືຊິຈຳໄດ້ລະ ຕົ້ນໝາກຍົມໂຕນີ້ອາຍຸເຍີະເດ້ ພີ່ນ້ອງ ປະມານ 25 ປີຂຶ້ນໄດ້ແລ້ວນີ້ນະ ພຸ້ນນະ ຫາກບໍ່ເປັນໝາກ. ຕອນຢູ່ໃນເຮືອນງາມໆ ຕອນເຮົາອອກມານອກມາເບິ່ງ ພີ່ນ້ອງ ພຸ້ນ ຈາງຫ່າງບັດນີ້ພຸ້ນນະ ນີ້ນະ ມັນຊິຂຶ້ນບໍ່ນີ້ ມັນຊິແຕກບໍ່ນີ້ ມັນໜາ ໂອ້ ແຕກຢູ່ ພີ່ນ້ອງ ນີ້ເດ້ ໃບມັນຊິເລີ່ມແຕກແລ້ວ ນີ້ໆ ໃຫ້ເບິ່ງນີ້ ນີ້ ນີ້ແມ່ນລະ ນີ້ຊິເລີ່ມແຕກແລ້ວ ນີ້ ອັນນີ້ເປັນຕົ້ນມະຍົມເດີ ພີ່ນ້ອງເດີ ນີ້ ທີ່ເຮົາເອົາອອກມາຈາກໃນເຮືອນ. ຕໍ່ມາແມ່ນຕົ້ນມະກຮູດ ຫຼືໃບຂີ້ຫູດ ມີສອງກົກ ກົກນີ້ນີ້ປະມານ 4-5 ປີນີ້ ບໍ່ ຕົ້ນນີ້ບໍ່ດົນເທົ່ານ້ອງ ແລ້ວໃບມັນມາດ້າມເອົາອອກເບິດ ພີ່ນ້ອງ ໃບມັນ ມັນກໍຊິເລີ່ມໃບໃໝ່ແລ້ວນີ້ເດ້ ນີ້ ແຕ່ວ່າຕົ້ນນີ້ປີດຽວກັບຕົ້ນໝາກຍົມ ພີ່ນ້ອງ ນີ້ນະ ພຸ້ນ ໂຕນີ້ກໍ 20 ກວ່າປີແລ້ວ ບໍ່ໄປໃສມາໃສ ເພາະວ່າເຮົາຕັດມັນທຸກປີ ທຸກປີ ມັນຍາວຄືເທິງເຮືອນນີ້ ພີ່ນ້ອງ ນີ້ ເຮົາຕັດອອກ ເຮົາຕັດອອກແລ້ວມັນກໍປົ່ງໃໝ່ ພີ່ນ້ອງ ນີ້ ອັນນີ້ຕົ້ນໃບມະຂີ້ຫູດ ໃບມະກຮູດ ຕົ້ນມະຍົມ ພີ່ນ້ອງ ນີ້ນະ. ເອົາ ມາເບິ່ງອີກຕົ້ນໜຶ່ງ ຕົ້ນໝາກຍົມຢູ່ແຈນີ້ອີກ ບັດນີ້ນະ ແລ້ວກະຜັກກະຖິນເຮົານີ້ ນີ້ ຕົ້ນກະຖິນລາວນີ້ ນີ້ໆໆ ໂຕນີ້ ພີ່ນ້ອງ ພະເອກເຮົາ ຕົ້ນກະຖິນນີ້ ໂຕນີ້ແມ່ນຕົ້ນກະຖິນ ເຮົາໃຫ້ເບິ່ງກົກຮາກເພິ່ນ ພີ່ນ້ອງ ພຸ້ນນະ ປາດໂທ້ ໂຕນີ້ໄດ້ 6 ປີແລ້ວ ມັນເປັນຄູ່ ເຮົາເອົາມາແຕ່ຟລໍຣິດາ ໄປເອົາໃນມາເດ້ ພີ່ນ້ອງ ຕອນເຮົາໄປເສບດົນຕີ ເຮົາເອົາໃນມາ ແລ້ວເຮົາມາຫວ່ານ ແລ້ວມັນຂຶ້ນ ແລ້ວເຮົາມາຮັກສາໄວ້ເລີຍພີ້ ໄດ້ 6 ປີແລ້ວ ພີ່ນ້ອງ ພຸ້ນ ເອົາເຂົ້າໃນເຮືອນ ເຮົາຕັດເປັນ ມັນສູງໃນເຮືອນເຮົານະ ເຮົາເລີຍຕັດອອກ ພີ່ນ້ອງ ມັນແນວອອກມານອກ ມັນຊິຂຶ້ນບໍ່ ດຽວເບິ່ງພຸ້ນ ເບິ່ງເພິ່ນຢູ່ພຸ້ນນະ ນີ້ຮອຍເຮົາຕັດເພິ່ນນະ ເບິ່ງບັດນີ້ວ່າເພິ່ນຊິຂຶ້ນບໍ່ ນີ້ແຕກລະ ນີ້ ອັນນີ້ມັນຫ່ຽວຕາຍ ເຮົາກໍເດັດ ນີ້ ເດັດອອກ ບໍ່ເປັນຫຍັງ. ບັດນີ້ເຮົາຊິມາຊິມມາແປງເບິ່ງໃຫ້ເພິ່ນງາມ ພີ່ນ້ອງ ນີ້ ຢູ່ຂ້າງໆ ກັນຄືຕົ້ນມະຍົມ ຕົ້ນນີ້ກໍໄດ້ 6 ປີຄືກັນນີ້ ພີ່ນ້ອງ ນີ້ ເອົາມາຈາກທ່ານປະດິດນີ້ ນາຍດິດເອົາໃຫ້ ເພາະວ່າເພິ່ນເອົາໃນປະເທດມາແຕ່ ສປປ ລາວ ແລ້ວເອົາມາກ້າ ພີ່ນ້ອງ ນີ້ ເຮົາລ້ຽງມາໄດ້ 6 ປີແລ້ວ ແຕ່ວ່າຕົ້ນນີ້ໃບບໍ່ຫຼົ່ນເລີຍ ພີ່ນ້ອງ ຫັ້ນເດ້ ພຸ້ນ ນີ້ ໃບຍັງບໍ່ຫຼົ່ນ ເຕັມຢູ່ພຸ້ນ ພີ່ນ້ອງ ພຸ້ນນີ້ ໃບຍັງບໍ່ຫຼົ່ນເທື່ອນີ້ນະ ນີ້ ງາມຢູ່ ຕົ້ນໝາກຍົມ ພີ່ນ້ອງ ນີ້ພຸ້ນນະ ນີ້ ໂຕນີ້ ຕົ້ນນັ້ນບໍ່ມີໃບ ໃບຫຼົ່ນອີກໃນຕົ້ນນັ້ນ ຕົ້ນນີ້ບໍ່ຫຼົ່ນພີ່ນ້ອງນີ້ ເກັ່ງເວີຍ ຕົ້ນນີ້ມັນຍັງໜຸ່ມຢູ່ເດ້ 6 ປີໜຶ່ງນີ້. ຕໍ່ມານີ້ແມ່ນຂີງພີ່ນ້ອງນີ້ ຂີງເຮົາກໍປູກໄວ້ໃນເຮືອນ ເຮົາອອກມາກໍເລີ່ມແຕກແລ້ວເດ້ນີ້ ຂີງຄັບຜົມ ຂີງນີ້. ໂຕໃບຊະພູນີ້ເຮົາກໍເຂົ້າໃນເຮືອນເດ້ພີ່ນ້ອງ ເຮົາຫາກໍເອົາອອກມາຄືກັນ ຫຼືວ່າໃບຊະພູ ພາສາລາວແມ່ນໃບອີເລີດ ຫຼືວ່າໃບນາງເລີດນີ້ພີ່ນ້ອງນີ້ ກໍບໍ່ຕາຍເດ້ລະ. ໂຕທີ່ເຮົາຖ່າຍໂຕກ່ອນຫັ້ນຫ່ຽວໆ ເພາະວ່າເຮົາຢອນອອກຈາກນີ້ໄປປູກພີ່ນ້ອງ ເອົາໄປປູກຕໍ່ນີ້ ນີ້ ສົມບັດທຸກຢ່າງຢູ່ຫຼັງບ້ານຫັ້ນລະພີ່ນ້ອງ. ຂ້າງໃນນີ້ແມ່ນແຕງ ໝາກແຕງເຮົາເອົາມາປູກໄດ້ 2 ທິດແລ້ວ ໂອ້ຍ ຢ້ານຕາຍສຳລັບພີ່ນ້ອງເອີຍນີ້. ໝາກແຕງອັງເກລ ຫຼືໝາກແຕງອັງກິດ ໝາກແຕງໜ່ວຍໃຫຍ່ໆຍາວໆນະພີ່ນ້ອງ. ເຮົາຊື້ມາມື້ນັ້ນເດ້ ເຮົາຖ່າຍລົງຫັ້ນນີ້ເດ້ ເຮົາເອົາມາປູກໄວ້ນີ້ ແປດເບ້ຍ. ໂຕໜຶ່ງອັນເຮົາຖ່າຍກ່ອນຫັ້ນແມ່ນໝາກແຕງກົວ ໝາກແຕງນ້ອຍບ້ານເຮົານີ້ ນີ້ ເອົາແຕ່ບຸນແຕ່ກຳເດີ ຄັນຊິບໍ່ຕາຍກໍຂຶ້ນມາ ຄັນຕາຍເຮົາກໍຊິຊື້ມາປູກໃໝ່ ປະມານນີ້. ບັນຍາກາດພາບລວມຫຼັງບ້ານ. ເອົາ ສຳລັບຄລິບນີ້ເຮົາກະບໍ່ມີຫຍັງເນາະ ຂໍຂອບອົກຂອບໃຈນຳ FC ເບິດທຸກຜູ້ທຸກຄົນທີ່ວ່າຕິດຕາມເບິ່ງ ຫຼືວ່າຕິດຕາມຊົມວົງດົນຕີເພລບອຍ ຫຼືວ່າສະຫວ່າງແຊນແນວ ເຮົາໄລ ເຮົາລົງ ເຮົາຖ່າຍລົງຕະຫຼອດ. ອັນນີ້ແມ່ນຄລິບຣີວິວຫຼັງບ້ານວ່າເຮົາປູກຫຍັງແດ່ລະ ຈັ່ງຄ່ອຍມາຕິດຕາມເບິ່ງວ່າມື້ໜ້າເຮົາຊິໄປຖ່າຍໜ້າບ້ານໃຫ້ເບິ່ງວ່າເຮົາຊິຣີວິວວ່າເຮົາປູກຫຍັງແດ່ເນາະ. ໂອເຄຄັບຜົມ ສຳລັບຄລິບນີ້ກໍຂໍກ່າວຄຳວ່າສະຫວັດດີ.